ສົມມຸດວ່າເຮົາຢາກສ້າງອັນໄຟລ໌ໃບເກັບເງິນເນາະ, ເວລາເຮົາລຽກລາຍການສິນຄ້າແລ້ວ ແລະ ໃຫ້ດຶງຕົວເລກ ຫຼື ລາຄາມາໃຫ້, ເຊິ່ງເຮົາມີຊ່ອງຂໍ້ມູນລາຄາຢູ່ຫ້ອງນີ້ເນາະ ແລະ ຂໍ້ມູນໃບເກັບເງິນຢູ່ຫ້ອງນີ້. ສົມມຸດວ່າອາຈານປ່ຽນເປັນສິນຄ້າ C ລາຄາຂອງສິນຄ້າ C ກໍຈະດຶງມາ 45,000, ຖ້າອາຈານປ່ຽນເປັນສິນຄ້າ E ເນາະ 65,000 ນະ ຫ້ອງນີ້ ລາຄາກໍຈະດຶງມາແບບນີ້. ສະນັ້ນເຮົາມາຂຽນສູດນຳກັນເນາະ. ວິທີການຂຽນສູດຄືປະຕິບັດດັ່ງນີ້, ເຂົ້າມາຫ້ອງລາຄາເນາະ, ລາຄາເຮົາຈະໃຊ້ສູດພື້ນຖານໃນການນຳໃຊ້ ຄືການໃຊ້ VLOOKUP, VLOOKUP ຂຽນຄຳວ່າ V VL ກັບ O ນີ້ເປັນ VLOOKUP ເນາະ. ຫຼັງຈາກ VLOOKUP ແລ້ວ ການຂຽນສູດ VLOOKUP ຄືຫຍັງ? ສິ່ງທີ່ເຮົາຊອກເນາະ ຄືຢາກໃຫ້ຊອກຄ່ານີ້ ຄ່າຂອງຕົວນີ້ ຈາກຕາລາງຕົວນີ້ ຈາກຕາລາງຕົວນີ້ ຢູ່ຫ້ອງໃດ ສິ່ງທີ່ເຮົາຢາກໃຫ້ດຶງຄ່າມາ, ເຊິ່ງຄໍລັມໂຕນີ້ແມ່ນຄໍລັມທີໜຶ່ງນີ້ເນາະ, ຄໍລັມນີ້ເປັນລາຍການສິນຄ້າ ແລະ ເຮົາຢາກໃຫ້ດຶງລາຄາຂອງຄໍລັມສອງ ແລະ ຂຽນສອງ. ຫຼັງຈາກນັ້ນ ຖ້າຢາກໃຫ້ມັນດຶງສະເພາະຕົວເລກທີ່ຖືກຕ້ອງເລີຍ ເຮົາຕ້ອງໃສ່ຄ່າສູນ ບໍ່ມີຄ່າໃກ້ຄຽງເນາະ ຄືເປະເລີຍ ແມ່ນຕົວນີ້. ນີ້ ຫຼັງຈາກນັ້ນມາ ເຮົາກໍຈະສາມາດດຶງຂໍ້ມູນໄດ້. ນີ້ ຖ້າເປັນຂໍ້ມູນຊ່ອງລາຄາ D D ກໍ 70, ຖ້າເປັນລາຄາ F ກໍຈະເປັນ 65 ນະ ວິທີການ. ຫຼັງຈາກນັ້ນເຮົາກໍລາກສູດໄດ້ເລີຍ. ແຕ່ບັດນີ້ຖ້າເຮົາລາກຈັ່ງຊີ້ ຈະສັງເກດວ່າມັນຈະມີປຸ່ມ ມີແບບນີ້ error ຂຶ້ນມາ, ເຊິ່ງອາຈານຄິດວ່າຫຼາຍຄົນກໍຄືຊິບໍ່ຢາກໄດ້ຮູບອັນ error ແບບນີ້ເນາະ. ເຮົາກໍມີວິທີການເນາະ, ຄັນບໍ່ຢາກໃຫ້ ເວລາເຮົາຂຽນສູດ ບໍ່ຢາກໃຫ້ເປັນໂຕແບບນີ້ນະ ເຮົາຈະໃຊ້ສູດ if ເນາະ, ປົກກະຕິແລ້ວແມ່ນ if error. ວິທີການຄືໄຂວົງເລັບຕົວນີ້ເນາະ ແລ້ວກໍມາໃຊ້ຄຳວ່າ if error ນີ້ ເວລາພິມ ບໍ່ຕ້ອງຂຽນເຕັມເນາະ ມັນຈະມີຂຶ້ນມາໃຫ້ຈັ່ງຊີ້. ຫຼັງຈາກນັ້ນກໍອັດວົງເລັບທ້າຍ enter ອີກລອບໜຶ່ງເນາະ ແລ້ວກໍລາກອີກ. ຕອນນີ້ໝາຍຄວາມວ່າມັນຈະບໍ່ມີຄ່າເປັນຕົວອັກສອນທີ່ນັ້ນໃຫ້ແລ້ວເນາະ, ກໍສາມາດອອກໄດ້ເລີຍ. ຄືຕົວຢ່າງຕໍ່ມາເນາະ, ເຮົາເລືອກສິນຄ້າ A ສິນຄ້າ A ໜຶ່ງອັນ. ອໍ ລືມໄປ ຕົວນີ້ເຮົາຕ້ອງລັອກສູດເນາະ, ຕ້ອງລັອກສູດໄວ້ ເພື່ອວ່າເຮົາລາກແລ້ວມັນຈຶ່ງບໍ່ພ້ຽນ. ວິທີລັອກສູດກໍຄືກົດ Control F4 F4 ລັອກສູດປະມານນີ້ ແລ້ວກໍທຳການລາກຂໍ້ມູນ. ຈາກນັ້ນກໍຈະໄດ້ລາຍການເນາະທີ່ເໝາະສົມ. ໂອເຄ ຖ້າສົມມຸດເລືອກສິນຄ້າ C ເນາະ C ກໍຈະດຶງລາຄາ C ມາໃຫ້. ໂອເຄ.